ມາແຕ່ດົນແລ້ວບໍ່? ໂດຍ ສະບາຍດີ. ເອົາໄປເບິ່ງໄກ່ ຢ້ານກະຊາມກວບມັນ. ໂອ້ ເອົາກະຊາມກວບໄວ້. ເອົາກະຊາມກວບໄວ້. ເອີ ກວບໄວ້ ມື້ວານມື້ຊືນນີ້ລົມພັດເລີຍ ກະຊາມມັນກວບໄປ. ຈົບເຂົ້າເຫຼັກມາຈັບບາດນີ້ ຕາຍລະ. ຂ້ອຍໄປຖ້າ ເຮັດຫຍັງງົວ? ຂ້າມັນ. ຫຶ? ຂ້າມັນກິນ. ຈັກຢາກກິນຂາມັນບໍ່? ຢາກກິນຂາງົວ. ປ້າ ເກືອບພາລົດລົ້ມ. ໂອ້ ໂອ້ ຕະກະບາບເພິ່ນເນາະ ໂກະໂກະກົງກົງ. ອີພໍ່ແຮງຕີຕາຍຕິ. ໃຜຕີ? ຜູ້ໃດຕີ? ນາງກະນອກເພິ່ນເດ້. ອີພໍ່ ອີພໍ່ ພໍ່ ພໍ່ ອີພໍ່. ຂາບທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີຊ່ວງຄ່ອຍຄ່ຳລົງແລງ ພໍ່ແມ່ພີ່ນ້ອງເອີຍເນາະ. ກະບ່າວແກ້ວກະຕາມຫາພໍ່ເຖົ້າກັບຫຼານເນາະ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວເຂົ້າໄປໃນເຮືອນ ບໍ່ຢູ່ເນາະ ພີ່ນ້ອງເອີຍເນາະ. ແລ້ວກະຖາມທາງແມ່ເຖົ້າຄົນຄົນໜຶ່ງເນາະ ວ່າຫຼານອອກໄປເກືອໄກ່ຢູ່ນາເນາະ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກະເລີຍຂີ່ລົດມາເລີຍ ພີ່ນ້ອງເອີຍເນາະ. ກະຕອນນີ້ກະຢູ່ທີ່ປ່າວິກ ພີ່ນ້ອງເອີຍເນາະ. ນີ້ ປ່າວິກໄປພຸ້ນ ແລ້ວກະອັນນີ້ແມ່ນເສັ້ນທາງໄປນາ ນາພໍ່ເຖົ້າເລີຍ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວຊິຕາມໄປເລີຍ ຈັກບ່າວແກ້ວຊິເຈີຢູ່ໃສ ກະຍັງບໍ່ຮູ້ເນາະ ພີ່ນ້ອງເອີຍເນາະ. ກະເພິ່ນກະໄປກັບຫຼານເພິ່ນສອງຄົນເນາະ ຕາກະບາບເພິ່ນເນາະ ພີ່ນ້ອງເອີຍເນາະ. ກະເພື່ອເພິ່ນຊິກັບມາອີກຈັກໜ້ອຍກະຄ່ຳ ບາງເທື່ອເພິ່ນນອນຢູ່ນາບໍ່ຈັກເນາະ ເອີຍເນາະ. ກະຍັງບໍ່ຮູ້ວ່າຊິເປັນແນວໃດເນາະ. ກະບ່າວແກ້ວກະຊື້ອັນນ່າ ຊື້ສະບູ ຊື້ດີໂດ ປະມານ ຊື້ດີໂດນີ້ແຫຼະມາຕ້ອນຫຼານເພິ່ນມັກກິນເນາະ ພີ່ນ້ອງເອີຍເນາະ. ແລ້ວກະຊື້ສະບູສອງກ້ອນ ຢ່າໃຫ້ເພິ່ນອາບນ້ຳ ຕ້ອງໄດ້ສະສະບູເນາະ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວຕາມມາເລີຍ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ ໄປຕາມນຳກັນເລີຍ ເປັນຈັ່ງໃດກະໄດ້. ໂອ້ ໄປພຸ້ນເລີຍ ພີ່ນ້ອງເນາະ. ປາໂທ້ ພີ່ນ້ອງເອີຍເນາະ ຊິຄ່ຳແລ້ວ. ໂອ້ ທາງເຂົ້າ ໂອ້ ພີ່ນ້ອງເອີຍ ເພື່ອຊິຮອດ ບໍ່ແມ່ນງ່າຍເນາະ ພີ່ນ້ອງເອີຍເນາະ. ໂອ້ ຊາວບ້ານເຂົາກຳລັງລົງເຊ ພີ່ນ້ອງເອີຍເນາະ ເພາະວ່າມື້ອື່ນນີ້ມີ ເຂົາຈະກວນປາຢູ່ທີ່ວັງໄຮ ພີ່ນ້ອງເອີຍເນາະ. ກະປະມານບ່າວແກ້ວກະຊິໄດ້ລົງມື້ອື່ນເນາະ ພີ່ນ້ອງເອີຍເນາະ ກະປະມານນັ້ນ. ໂອເຄ ພີ່ນ້ອງເອີຍເນາະ ໄປຕິດຕາມເບິ່ງນຳກັນເນາະ. ໄປ ສະຕາດລົດເລີຍ ພີ່ນ້ອງເອີຍ. ລົດສະຕາດຍາກຍາກ. ທາງເປັນທາງຂີ້ຊາຍ ພີ່ນ້ອງເອີຍ ເປັນດິນຊາຍ. ໂອ້ ເດັກນ້ອຍ ເດັກນ້ອຍເຂົ້າມາແຕ່ໄກເດ້ເນາະ. ໄປໃສ? ມາແຕ່ນາ. ໂອ້ຍເນາະ ລົດອີຫຍັງຫັ້ນນະລູກ? ລົດຕູ້ ລົດດີ. ໂອ້ໂຫ ເດັກນ້ອຍ ພີ່ນ້ອງເອີຍເນາະ ກຳລັງມາແຕ່ນາ ມາແຕ່ຫຼິ້ນ ໂຢ ໂທ້ ດິນຊາຍແມ່ນທຳມະດາເດ້ນີ້ ພີ່ນ້ອງເອີຍເນາະ. ຄະແນນແຕ່ມີຝົນຕົກຫວ່າງໃດນີ້ ຈຶ່ງແລ່ນລົດນີ້ໄປແດ່ ແຕ່ເກົ່າ ໂອ້ໂຕ ພີ່ນ້ອງເອີຍເນາະ ຂີ້ຝຸ່ນເຕັມແຖວນີ້ນະ. ໂອ້ ບໍ່ເຫັນແລ້ວເດ້ ພໍ່ເຖົ້າ ບໍ່ທັນເລີຍ. ຕົກຢ່າງໄວ ເດີຊິທັນ ບໍ່ທັນເນາະ. ຕົກ ພີ່ນ້ອງເອີຍເນາະ ຍາກ ອຸຍໂຢ ເກືອບພາລົດລົ້ມ. ໂອ້ຍ ໄປທາງບໍ່ຖືກແລ້ວພີ່ນ້ອງ ຫຼົງເວີຍ. ເກືອບພາລົດລົ້ມພີ່ນ້ອງເອີຍເນາະ. ໂອ້ຍ ຈັບເຂົ້າລົດເບິ່ງດຽວຊ້ຳ. ໂອ້ ເປັນຕາສຽວອີ່ຫຼີລໍ. ເຫັນພໍ່ເຖົ້າບໍ່? ໂອ້ ອັນນັ້ນບໍ່? ໂອ້ ແລ່ນ ຫຼານສອງຄົນແລ່ນທະເລທະເລວ ພີ່ນ້ອງເອີຍ. ໂອ້ ຫັນນີ້ນີ້. ໂອ້ ເຫັນແລ້ວ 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 ເຫັນແລ້ວ. ເຮໂລ. ໂຕ ມາແຕ່ດົນແລ້ວບໍ່? ໂດຍ ສະບາຍດີ. ເອົາໄປເບິ່ງໄກ່ ຢ້ານກະຊາມກວບມັນ. ໂອ້ ເອົາກະຊາມກວບໄວ້ ເອົາກະຊາມກວບໄວ້. ກວບໄວ້ ມື້ວານມື້ຊືນນີ້ ລົມພັດເລີຍ ກະຊາມມັນກວບໄວ້ຫັ້ນ. ໂອ້ ກວບຢູ່ ໄປປືດເບິ່ງ ເຫັນແມ່ມັນຢູ່ໃນ ໂດຍ ໂດຍ ໂດຍ. ຍ່າງຫັນອີ່ຫຼີເນາະ ແລ່ນກຸນໆໆຢູ່. ໃກ້ຊິຮອດແລ້ວຕິ? ຫັ້ນໃກ້ແລ້ວ. ໂອ້ ໄປ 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 ບໍ່ໄດ້ສອນໃດ. ໄປ ມັນເປັນດິນຊາຍ ຢ້ານພາລົດລົ້ມ. ກີ້ນີ້ກໍເກືອບລົ້ມ. ໄປລູກໄປ. ໂອ້ ຫົວເລີຍ. ໄປ ໄປ ໄປເບິ່ງໄກ່ເຮົາກ່ອນ ໄປ ໄປເຮົາກ່ອນ. ໄປ ໄປ ນາວ່າຊິຕາມ. ປາໂຕ ພີ່ນ້ອງ. ໄປເລີຍ ໄປເລີຍ. ໂອ້ ດິນຊາຍ. ໂອ້ຍ ມາແຕ່ໃສຫັ້ນນະ? ໂອ້ຍ ແລ່ນຄຸນໆຢູ່ ໂຍໆໆ ເກືອບເຂົ້າ ເກືອບເຂົ້າເຫຼັກມາຈັບບາດນີ້ ຕາຍລະ. ຂ້ອຍໄປຖ້າກ່ອນເດີ. ໂອ້ຍ ພີ່ນ້ອງເອີຍ ພິລຶກແທ້. ແລ່ນມາແລ້ວ ຫຼານເອີຍ. ບໍ່ເມື່ອຍບໍ່ລູກ? ບໍ່ເມື່ອຍ. ເຮັດຫຍັງງົວ? ຂ້າມັນ. ຫຶ? ຂ້າມັນກິນ. ເຈົ້າຢາກກິນຂາມັນບໍ່? ຢາກກິນຂາງົວ? ປ້າ ງົວໃຜ? ງົວໃຜ ບ້ານແທ້. ຮະ? ບ້ານແທ້. ງົວໃຜລະ? ງົວບ້ານ. ໂອ້ ແລ່ນແລ້ວ ປ້າ ຫັນນີ້ນີ້ ຫົວອີກລະ. ອໍ ພີ່ນ້ອງເອີຍເນາະ ຍ່າງປະພໍ່ເຖົ້າເນາະ. ໂອ້ ພໍ່ເຖົ້າຍ່າງນຳຫຼັງ ກົດໆໆຢູ່. ບໍ່ແກ້ວບໍ່ກ້າສອນລົດ ພີ່ນ້ອງເອີຍເນາະ. ມັນດິນຊາຍ ດິນຊາຍ. ບໍ່ແກ້ວຜູ້ດຽວກໍເກືອບພາລົດລົ້ມ. ໂອ້ ຕະກະບາບເພິ່ນເນາະ ໂກະໂກະກົງກົງ. ໄປພີ່ນ້ອງເອີຍ ຮອດທ່ຽງແລ້ວ. ໂທ້ ໂອ້ ຕາມມາມັນງ່າຍເນາະພີ່ນ້ອງເອີຍ. ໃສໄກ່ຈະກວບໄວ້ ຕາຍແລ້ວບໍ່ຈັກ. ໄກ່ຜັກ ວາງແລ້ວນີ້ມັນລົມພັດແຮງ ກຶບລົງນີ້. ໂອ້ ຢ້ານຝົນຮຳວ່າ ຢ້ານຝົນຕົກຮຳ. ຢ້ານຝົນຕົກ ກວບໄວ້. ກວບໄວ້. ໄກ່ເພິ່ນ ຄືຊິບໍ່ຕົກດອກບາດນີ້. ບໍ່ຕົກດອກດຽວນີ້ເນາະ. ບາດນີ້ຄືຊິບໍ່ຕົກ. ໂອ້ຍ ໄປ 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 ກັບລູກໄປ ກັບບໍ່? ຊິກັບແລ້ວບໍ່? ກັບແລ້ວ. ມາເບິ່ງໄກ່ນີ້ຊື່ ມາຈອບໄກ່ນີ້ຊື່ນີ້ນະ. ເອົ້າ ໄກ່ຕາມກວບມັນ. ເອີຍ ບໍ່ພ້າວ ເອົາບໍ່? ນັ່ງຄຸຍກ່ອນ. ໂອ້ ເນາະ ມາຈອບໄກ່ນີ້ຊື່ ໆ ມາຈອບໄກ່ນີ້ໄດ໋. ໂອ້ ຂີ້ໄກ່ເດ້ນະ. ເບິ່ງ ເບິ່ງລູກ ເບິ່ງ ນັ່ງ ມານັ່ງ ມານັ່ງລູກມາ ມານັ່ງ ນັ່ງ ນັ່ງ ນັ່ງດີໆເດ້ ນັ່ງເຈື່ອ ນັ່ງເຈື່ອ ຫຳອອກໂປໂລຈັກໜ່ອຍໄດ໋. ເຈື່ອ ພີ່ ຢ່າຈົກກັນແມ່ລູກ ຢ່າຈົກກັນ. ຫົວ ເປັນແຕ່ຫົວໝໍນີ້ ມີແຕ່ຫົວ ແຕ່ຫົວໄປລູກ. ຫົວແຫຼະຄັກ ຍິ້ມ ເນາະ. ເອົ້າ ພໍ່ເຖົ້າ ຕຸ ຂອບໃຈ ຂອບໃຈ. ໂດຍ ສະບູສອງກ້ອນ. ໂດຍ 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 ຂອບໃຈ. ພາກັນກິນនោះແຫຼະ ຍ່າງເມື່ອຍໆ ພໍດີແຫຼະ. ກິນເປັນບໍ່? ກິນເປັນບໍ່ນ້ອຍນີ້? ເຄີຍກິນຢູ່ບໍ່? ກິນຢູ່ບໍ່? ບໍ່ຫຳ ເຄີຍກິນບໍ່? ກິນເປັນບໍ່? ຂອງແມ່. ຂອງໃຜ ຂອງໃຜ? ຂອງໃຜນຳກັນລູກ. ເອົາ ເອົາ ກິນລູກ. ທານກິນ ເອົາ ກິນ. ດີແລ້ວບໍ່ເປັນໄຂ້ນະ? ໄວເລີຍແຫຼະ. ອັນນີ້ກໍຕອກໆຢູ່. ບໍ່ໄດ້ມາຫາສອງສາມມື້ແລ້ວຂ້ອຍ. ດຶງເອົາ ໄວແລ້ວ. ມື້ນັ້ນຂ້ອຍວ່າຊິແວ່ຢູ່ ມັນຄ່ຳແລ້ວ. ແລ້ວກໍເລີຍຢ່າ. ອາບນ້ຳເດີ ສຸສະບູເດີລູກເດີ. ຊິກິນ. ນັ່ງດີໆ ບັກຫຳ. ນັ່ງຈັກເທື່ອ. ຈັກໜ້ອຍຫຳປະໂລອອກມາ. ຈີກໄດ້ບໍ່? ຈີກໄດ້ບໍ່ໄດ້? ອັນນີ້ຫະ ໄດ້ບໍ່? ບໍ່ ອ້າຍຈີກໄດ້ຫະ. ໂອ້ ເບິ່ງຈີກໃຫ້ນີ້. ແຊບບໍ່? ແຊບບໍ່? ເຖົ້າອາລົມດີເອີຍ ເຖົ້າອາລົມດີ. ວ່າເປັນຕາແພງນີ້ເດ້. ຫົວໄດ້ຫົວໝົດ. ເມື່ອຍບໍ່ຍ່າງນະລູກ? ໃຫ້ກິນ. ຮະ? ໂອ້ຍ ບໍ່ເມື່ອຍດອກ. ເມື່ອຍເຕີບ. ໂອ້ຍ ເມື່ອຍເຕີບເພິ່ນວ່າ. ກິນພໍ່ເຖົ້າກະ. ໄດ້ແນວກິນຍັງຢູ່ບໍ່? ໝົດແລ້ວໃດ. ໝົດແລ້ວບໍ່? ໝົດແລ້ວ. ຂອງປ້າຍັງໄດ້. ໂອ້ ເບິດລະ. ໝົດມື້ຊືນນີ້ແຫຼະ ມື້ຊືນໜຶ່ງແຫຼະ. ໝົດມື້ຊືນມື້ໜຶ່ງພຸ້ນ. ບໍ່ໄດ້ອອກມາ ມານອນນາຕິດຽວນີ້ນະ? ບໍ່ ມີແຕ່ອອກມາຈອບເອົາຢາ. ໃສ່ໄກ່ເຈົ້ານະ ຄືບໍ່ເກືອ? ມີບໍ່ອັນເກືອ? ມີນະຫຳ. ເປັດນີ້ກໍແມ່ນບໍ່? ແມ່ນ ເປັດສອງໂຕນີ້ແຫຼະ. ສອງໂຕ. ບໍ່ໄຂ່ບໍ່ສັງນີ້ກະ. ໂອ້ ບໍ່ມີໂຕຜູ້ມັນກໍບໍ່ໄຂ່ແລ້ວເນາະ. ມີແຕ່ເປັດເຂົາ ເປັດຜູ້ເຂົາ. ເປັດຜູ້ນະ. ເປັດຜູ້ເຂົາຢູ່. ໂອ້ ເປັດຜູ້ ອີພໍ່ແຮງຕີຕາຍຕິ ເປັດຜູ້ໃຫຍ່. ໃຜຕີ? ຜູ້ໃດຕີ? ນັ່ງກັນເນາະ ເບິ່ງເດ້. ອີພໍ່ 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 ອີພໍ່ນີ້ບໍ່? ອ້າວ ລາວຄືຕີ? ແມ່ນບໍ່? ຕົວະຕິ. ອີພໍ່ມາຫາໄວ້ພີ້. ເອົາຈັ່ງຊີ້ຊະພໍ່ເຖົ້າເອີຍ ຄັນເຈົ້າອັນກະເອົາເມືອເຮືອນຊະໄປ. ເຮັດຕາໜ່າງເອົາ ຕາໜ່າງຢູ່ບ້ານ ແລ້ວກະ ບັດ ນ້ຳກໍສະດວກແຫຼະ. ບັດເຫິງມື້ໃດຈັ່ງເອົາເມືອ ໄດ້ໃຫ້ມັນກິນແຫຼະ ນ້ຳອີ່ຫຍັງກະ. ເປັນໄງຫຳ ກິນ? ພໍຄຳກິນໄວເນາະ. ໂອ້ ແຊບບໍ່? ແຊບບໍ່? ໄດ້ທີ່ຫົວ ເຖົ້າອາລົມດີ. ບ່າວແກ້ວຊິຕັ້ງຊື່ເຖົ້າອາລົມດີ. ນັ່ງເຈຍໆໄດ້ໝໍນີ້ຫົວ. ໄດ້ແລ້ວ ນັ່ງແຕ່ບ່າວເຈຍໆ ກິນແທ້ ກິນ. ພຸ້ນແນມເບິ່ງກ້ອງພຸ້ນ. ເປັນໃດແມ່ເພິ່ນບໍ່ໄດ້ໂທເລີຍບໍ່? ເວົ້າ ເຂົາເວົ້າຊິມາບໍ່? ລາວໂທຫວ່າງໃດນີ້? ໂທນຳ ນ້າສາວເພິ່ນ. ເອີ ໂທໃສ່ໝູ່ເຂົາແຫຼະວ່າຊິມາ. ແຕ່ຍັງຄ່ານັ້ນບໍ່? ຍັງວ່າ ຄ່າເຮັດວຽກ. ເອີ ຍັງບໍ່ໄດ້ວຽກວ່າ. ຄິດຮອດແມ່ຢູ່ບໍ່ລູກ? ຫຶ? ຄິດຮອດຢູ່ບໍ່? ຜູ້ອ້າຍບໍ່ໄດ້ໄປຢູ່ນຳແມ່ເຖົ້າເລີຍເນາະ. ບໍ່ໄປບັດນີ້. ໄປແຫຼະ. ໄລ່ໄປກໍບໍ່ໄປ. ແຕ່ເກົ່າໃຫ້ຢາກໄປເນາະ. ມາ ກູຊິກິນ. ໂອ້ ປ່ຽນກັນກິນອີກ. ເຈົ້າກິນນັ້ນ ເພິ່ນຍັງໝົດແລ້ວ ເພິ່ນກິນໄວ. ກິນບັກຫຼ້າກິນ. ກິນປາກ. ກິນ ກິນປາກ. ເຢັນແນ່ ແນວມັນເຢັນ. ເຂົ້າເດ້ຊະ ຍັງຫຼາຍຢູ່ຕິເຂົ້າ? ຍັງ ໄປສີມື້ເຊົ້ານີ້ ເຂົາໄປສີມື້ເຊົ້ານີ້. ໂອ້ ໄປສີສອງສອບມື້ເຊົ້ານີ້. ລູກຊາຍເຈົ້າໄປຢູ່ໃສດຽວນີ້? ຢູ່ສວນອ້ອຍພຸ້ນ. ເອົ້າ ລາວເຮັດອ້ອຍບໍ່? ບໍ່ໄດ້ໄປຕັດອ້ອຍເຂົາແຫຼະ. ເອົ້າ ຍັງບໍ່ແລ້ວບໍ່? ຢູ່ທາງອັນນັ້ນ ເຂົາເວົ້າວ່າທາງແກ້ງກອກ ຈັກຢູ່ໃສ ທາງແກ້ງກະເບົາພຸ້ນບໍ່? ໂອ້ ຢູ່ໄກເນາະ. ໂດຍ ເພິ່ນວ່າເຂົາປິດຮີບອ້ອຍໄວ້ ໄງມາບາດນີ້. ແມ່ເຈົ້າກັບມາກໍສະດວກແລ້ວບັດນີ້ນະ ໄຟກໍມີ ນ້ຳກໍມີ. ໂດຍ ມີແຕ່ທໍ່ມາປູກຜັກປູກຫຍ້າຫັ້ນແຫຼະ ຄັນກັບມາກໍໄດ້. ປິ່ນລົມມາກິນຮຽນເລີຍ. ຮະ? ປິ່ນລົມຊື້ໃໝ່. ອີຫຍັງຊື້ໃໝ່? ພັດລົມ. ພັດລົມ ລົມເບົາລີ. ພັດລົມ ບໍ່ແມ່ນປິ່ນລົມ. ລົມ ປິ່ນລົມ. ຄັກລະບໍ່? ຄັກບໍ່? ປິ່ນລົມເຈົ້າອະ. ພັດລົມເດີລູກເດີ ບໍ່ແມ່ນປິ່ນລົມ. ພັດລົມ ໃຜວ່າປິ່ນລົມ? ວ່າເປັນ ເວົ້າບໍ່ເປັນເນາະ. ເດັ່ນ ເວົ້າບໍ່ເປັນ. ອີຫຍັງ? ກິນດີໆລູກ ຢຽບ. ໂອ້ຍ ກິນເທື່ອ ເວົ້າເປັນໆນີ້ກົວ ບັດປິດຄລິບຈັກໜ້ອຍ ບັດເວົ້າເປັນໄດ໋ ເວົ້າບາຍໆ. ເຂົ້າມາ. ຮະ? ເຂົ້າມາ. ໃສ? ໄອໂຟນເດ້. ໃຜ? ໄອໂຟນນັ້ນຖືເຂົ້າມາ. ບໍ່ຖືເຂົ້າມາຫານ້າບໍ່? ບໍ່. ເພື່ອນ ໃສລະອັນຖຽງ ຖຽງແມ່ເຖົ້າເພິ່ນນະ ພຸ້ນບໍ່? ນັ້ນແຫຼະ ໂຕນັ້ນແຫຼະ. ໂຕນັ້ນບໍ່? ເອີ ຖຽງຫຼັງນີ້ເລີຍ. ໂອ້ ຖຽງຫຼັງນັ້ນເນາະ. ໂອ້ ຢູ່ໄກອີ່ຫຼີນະ. ຢູ່ໄກອີ່ຫຼີເນາະ. ກໍບໍ່ໄກ ບັກຫຼ້າກໍຍັງມາພີ້. ໂອ້ຍ ວ່າງຫັ້ນຈະແລ່ນຂຶ້ນແລ່ນລົງແລ້ວ ມາກິນ ມາຈອກກິນແຕ່ເຂົ້າໝໍນີ້ ແລ່ນລົງພຸ້ນ. ເອີ ບັດດຽວນີ້ເດ້ ບັດດຽວນີ້ ໂອ້ຍ ໄລ່ໄປ ໃຫ້ໄປກໍບໍ່ໄປ ແມ່ຍ່າເອີ້ນໄປກໍບໍ່ໄປ. ເພິ່ນໄດ້ກິນເດ້. ໄດ້ກິນແລ້ວກະຕິດລະເດ້. ຢູ່ເຮືອນກໍມີໄຟຟ້າເນາະ ຫຳເນາະ. ຕິດແລ້ວບາດນີ້ ມີນ້ຳໃຊ້ເນາະ. ຈັກໜ້ອຍນະບ່າວຊິຊື້ອັນອ່າງນ້ຳໃຫ້ເຈົ້າຫຼິ້ນເດີ. ມີໄຟມີນ້ຳ ໂອ້ຍ ຕິດແລ້ວ ສະບາຍແຫຼະ. ຢາກຟັງວິທະຍຸກໍຟັງແຫຼະ ພອນນຳພໍ່ເຖົ້າເດີ. ຟັງວິທະຍຸພອນເລີຍ ຕຶດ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 . ບັກຫຼ້າກໍພອນບໍ່? ໝົດແດ່ ມັນແຕ່ກະຢາເດ້ລູກ ໄປ ກິນແລ້ວເມືອໄດ້ ໄປ ໄປ ກິນເບິດກ່ອນແລ້ວຈຶ່ງເອົາໃໝ່. ກິນໝົດແລ້ວເມືອໄດ້ ກິນເບິດແລ້ວຈຶ່ງເມືອເດີ. ຄຳນາບ່າວໄດ້ ຂີ່ລົດນຳນາບ່າວເມືອເດ້ ຫົວແຫຼະ. ເດ້ ງົວອ່ອນເດ້ ເດ້ ເດ້ ເດ້. ງົວໃຜ? ງົວອ່ອນ ງົວອ່ອນ. ຄົນຕາຍ ງົວ ງົວແມ່ລູກອ່ອນ ແລ້ວເວົ້າວ່າງົວອ່ອນ. ອ້າວ ຄົນຕາຍ. ເອີ ງົວຊົນນະ. ອ້າວ ຊົນຕອນໃດອີກ? ອັນຊົນມາຈົນຢ້ານ ໃຫ້ຢູ່ກໍຄຳບໍ່ຊົນ. ຂ້ອຍ ເວົ້າເຮົາຂ້ອຍ ມີຫຼັກເດ້ ມີຫຼັກບໍ່? ງົວຊົນແລ້ວກໍຕາຍເລີຍ. ຂ້ອຍຈົນຢ້ານ. ຂ້ອຍຢ້ານ ຂ້ານ້ອຍຢ້ານ. ເຈົ້າຄືຮູ້ງົວຊົນ? ໃຜບອກ? ອີພໍ່ຈະມາຕີພຸ້ນເດ້. ພໍ່ນີ້ບໍ່ຢ້ານ. ຂ້ານ້ອຍຢ້ານວ່າຊີ້ ຖືຄວາມມາວ່າຢ້ານມັນຄ່ຳ. ງບໍ່? ນະ ພິການຄຽດ. ໃຫ້ບ່າວກ້ານດຽວ ໃຫ້ບ່າວ ເມືອກ້ານຢູ່ບ້ານຢູ່ແລ້ວ. ໂອ້ ກ້ານຢູ່ຫ້ອງນ້ຳ ເມັດດຽວນະ ເອົາຊີດຽວນະ. ຫ້ອງນ້ຳກໍຍັງບໍ່ມີເນາະ. ວ່າແລ່ນຊົນກັນເກ ແລ່ນຊົນກັນ. ເປັນໃດໂຄມນະ ໃສ່ຄັກຢູ່ບໍ່? ເອີ ເອີ. ມັນນານເບິດໄດ໋ໄຟມັນນະ. ອອນລາຍຊົນກັນເດ້ ເດ້. ກ້ານສອງສາມຄືນກໍບໍ່ໝົດ. ແມ່ນ. ໂຄມນີ້ຄັກຢູ່. ຊິກິນບໍ່ຫຼາຍ ກິນ ບີບຂຶ້ນນຳແມ. ເອີ ບີບຂຶ້ນກັດກິນ ກິນ ກິນ. ກັດກິນ ກິນແຊບໆ. ບີບຂຶ້ນນຳ ໝໍນີ້ບໍ່ເປັນບີບຂຶ້ນບໍ່? ບໍ່ ຕາມມາແມ່ນທຳມະດາ ໄວອີ່ຫຼີເນາະ. ຮະ? ວ່າເຈົ້າຍ່າງໄວອີ່ຫຼີ. ເອີຍ ໄມ້ກະເທົ້າຢັນໄປ. ໄມ້ກະເທົ້າຢັນໄປ. ນີ້ ແລ່ນນຳຈຸເດັກນ້ອຍນີ້. ເຈົ້າບໍ່ທັນດອກ ເບິ່ງ ບໍ່ທັນເຂົາແລ້ວ. ຍ່າງບັກໄວ ແລ່ນປຸດໆໆໆ. ເຂົາແລ່ນປຶດໆໄປ. ໂຫ ກັດອີຫຍັງຫັ້ນນະ ກິນກໍບໍ່. ບີບເອົາລູກ ບີບເອົາ. ບີບ. ເບິ່ງ ເບິ່ງ ຊິບີບໃຫ້ນີ້ ມັນບໍ່ຂຶ້ນບໍ່? ເດ້ ຮະ ເອົາ ກິນ ກັດເອົາ. ກຶບ. ບີບໄວ້ກົ້ນມັນນີ້ ນີ້ ກຳບີບໄວ້ທາງກົ້ນພີ້ ນີ້ ບີບກົ້ນມັນ ເອີ ບີບກັດບາດນີ້ ກັດກິນ. ລົມໆ ໜາວໆ ແບບນີ້ເນາະ. ເອີ ເອີ ອາກາດປ່ຽນຕະຫຼອດ. ປ່ຽນຕະຫຼອດ ຈັກໜ້ອຍຮ້ອນ ຈັກໜ້ອຍໜາວ. ແມ່ນລະ. ເຂົາກວນປາຫວ່າງໄຮ່ມື້ອື່ນນີ້. ມື້ອື່ນບໍ່? ໂດຍ. ເຂົາຈະລອຍນ້ຳແຊ່ເດ້. ເຈົ້າຊິລົງບໍ່? ໄປບໍ່? ຢ້ານປິງ. ໂອ້ ຢ້ານປິງ. ບໍ່ຢ້ານ. ເຈົ້າບໍ່ຢ້ານບໍ່? ຢູ່ໃສເຈົ້າວ່າອັນປາຄໍ່ໃຫຍ່ໆນະ ຢູ່ວັງໃດ? ຂ້ານ້ອຍ ຂ້ານ້ອຍບໍ່ຢ້ານ ເຫັນໄໝ? ຮະ? ບໍ່ຫຳ. ຈັບເອົາລູກ. ຫຳ. ນີ້ໄດ້ ນີ້ໄດ້ປາຄໍ່ໃຫຍ່. ບໍ່ ປາຄໍ່ໃຫຍ່ເຈົ້າເຫັນຢູ່ໃສບໍ່? ຢູ່ວັງໃດ? ຢູ່ເຊນ້ອຍ. ຢູ່ເຊນ້ອຍ. ເຊນ້ອຍ ບີບຂຶ້ນນີ້ ບີບຂຶ້ນ. ເອົາ. ກິນໄດ້ໄປ. ຢາຫຼືບໍ່? ຫັ້ນ. ຢາແລ້ວ ອີ່ມແລ້ວບໍ່? ມີກິນບໍ່? ເອົາ ກິນ. ຮະ ຮະ. ອີ່ມນວນເນາະ. ນ້ຳເຢັນໄດ້ອັນໃດ? ໂຍ ນ້ຳເຢັນນະ ອີ່ມທຸກວັນ. ນ້ຳເຢັນ. ນ້ຳເຢັນ ແຊບເນາະ. ແມ່ ພວກເຂົາກິນ ກິນຢາກມັດ. ໂຍ. ນີ້ເດ້ ຈູບໄປແລ້ວນ້ຳມັນນະ. ຈູບ ໂອ້ ບອກພໍ່ເຖົ້າຈູບນ້ຳບາດນີ້. ນ້ຳມັນ. ຮຶບ ເອົ້າ ເບິດ. ອີ່ມແລ້ວບໍ່ບັດນີ້? ໂດຍ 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 ຈະກໍຍົກໂປ້ໃຫ້ເພື່ອນ ອີ່ມບໍ່? ເອົາ ຍົກໂປ້ບັດນີ້ ແຊບບໍ່? ຍົກໂປ້ ຍົກໂປ້ໃຫ້ ໂດຍ ຍົກ. ເອົາ ຍົກໂປ້ເບິດ. ເຈົ້າເອງຍົກໃສ່ພີ້. ພໍ່ເຖົ້າແນມມາພີ້. ແນມ. ເອົາ ໜຶ່ງ ນີ້ ຍົກແຕ່ນີ້ແມ. ຍົກສ່ຳນີ້ ໃຜຊິຍົກພີ້ ນີ້ ນີ້. ເອົາລົງ. ເອົາຂຶ້ນສູງ ນີ້. ເອີ ໂອເຄ ເອົາ ໜຶ່ງ ສອງ ຕຶດ ຕຶດ. ເອີ. ພໍ ໄປ ບັດນີ້ເຮົາເດີນທາງເມືອບັດນີ້. ຍັງ. ເອີຍ ໂອ້ ແລ່ນແຫຼະ ເອີຍ ບໍ່ພາວແລ່ນກະຢ່າ ຂີ່ລົດນຳນ້າບ່າວນີ້ລະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ກະຕາມມາຫາພໍ່ເຖົ້າກັບຫຼານ ກະວ່າມາຮອດຖຽງເລີຍ ພໍ່ແມ່ພີ່ນ້ອງເອີຍເນາະ ກະເຈີຢູ່ທາງພຸ້ນແຫຼະ. ຖາມຫຼາຍໆຄົນວ່າ ເຫັນບໍ່ພໍ່ເຖົ້າ ເຫັນພໍ່ເຖົ້າຢູ່ບໍ່ ວ່າກັບຫຼານ ເພິ່ນວ່າເຫັນຢູ່ ຈັກໜ້ອຍກໍຮອດແລ້ວນະ ເຈົ້າຊິທັນຢູ່ ເພິ່ນວ່າ ມາທັນ ມາທັນກໍຊິຮອດຖຽງເນາະ ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ກະບ່າວແກ້ວກໍພາ ພໍ່ເຖົ້າກັບຫຼານກັບເມືອເຮືອນເນາະ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກໍຊິຊ້ອນລົດເມືອເລີຍເນາະ. ໂອເຄ ພີ່ນ້ອງເອີຍເນາະ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ.